ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນການພັດທະນາ ຫຼືວ່າການສ້າງການສາປະເທດລາວຂອງພວກເຮົານັ້ນ, ພັກ ແລະ ລັດຖະບານກໍໄດ້ມີວິໄສທັດ ຫຼືວ່າໄດ້ວາງນະໂຍບາຍຕ່າງໆອອກມາໃນແຕ່ລະໄລຍະ. ເຊິ່ງນັບຕັ້ງແຕ່ປີ 1986 ປະເທດລາວຂອງພວກເຮົາກໍໄດ້ວາງວິໄສທັດອອກຫຼາຍຂໍ້ດ້ວຍກັນໃນແຕ່ລະໄລຍະ, ທ່ານຜູ້ຊົມ. ໃນປີ 2000 ລັດຖະບານແຫ່ງ ສປປ ລາວ ເຊິ່ງໃນໄລຍະນັ້ນແມ່ນທ່ານ ບຸນຍັງ ວໍລະຈິດ ເປັນນາຍົກລັດຖະມົນຕີ, ກໍໄດ້ວາງວິໄສທັດໃຫ້ປະເທດລາວຂອງພວກເຮົານັ້ນກາຍເປັນແບັດເຕີຣີແຫ່ງເອເຊຍ, ໂດຍໝູນໃຊ້ທ່າແຮງບົ່ມຊ້ອນທາງດ້ານຊັບພະຍາກອນ ຫຼືວ່າທີ່ຕັ້ງຂອງປະເທດພວກເຮົານັ້ນໃຫ້ເກີດປະໂຫຍດສູງສຸດໃນການພັດທະນາປະເທດ. ຖັດມາລັດຖະບານລາວຂອງພວກເຮົາກໍໄດ້ວາງວິໄສທັດໃຫ້ປະເທດລາວຂອງພວກເຮົານັ້ນ ຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດບໍລິການທາງຜ່ານ. ນັ້ນຄືປ່ຽນປະເທດຈາກປະເທດແລນລັອກເປັນປະເທດແລນລິງນັ້ນເອງ, ທ່ານຜູ້ຊົມ. ພ້ອມກັນນັ້ນກໍຈະພະຍາຍາມເຮັດໃຫ້ປະເທດລາວຂອງພວກເຮົານັ້ນ ກາຍເປັນປະເທດບໍລິການທາງຜ່ານ ແລະ ກາຍເປັນປະຕູສູ່ປະເທດຈີນຂອງບັນດາປະເທດອາຊຽນຂອງພວກເຮົາ, ທ່ານຜູ້ຊົມ. ແຕ່ການທີ່ປະເທດລາວຂອງພວກເຮົາຈະບັນລຸວິໄສທັດດັ່ງກ່າວນັ້ນ, ພວກເຮົາຍັງມີໜ້າວຽກຫຼາຍຢ່າງທີ່ຈະຕ້ອງໄດ້ຈັດຕັ້ງປະຕິບັດ, ໂດຍສະເພາະແມ່ນການບັນລຸວິໄສທັດປ່ຽນປະເທດລາວຈາກປະເທດແລນລັອກເປັນປະເທດແລນລິງນັ້ນເອງ, ທ່ານຜູ້ຊົມ. ປະເທດລາວຂອງພວກເຮົາຍັງຕ້ອງມີໜ້າວຽກທີ່ຈະຕ້ອງຈັດຕັ້ງປະຕິບັດຫຼາຍຢ່າງດ້ວຍກັນ, ທ່ານຜູ້ຊົມ. ບໍ່ວ່າຈະເປັນການປັບປຸງປົວແປງ ແລະ ຍົກລະດັບພື້ນຖານໂຄງລ່າງທາງດ້ານການຄົມມະນາຄົມພາຍໃນປະເທດຂອງພວກເຮົາໃຫ້ໄດ້ມາດຕະຖານ ຫຼືວ່າໃກ້ຄຽງກັບມາດຕະຖານສາກົນໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້, ໂດຍສະເພາະແມ່ນການປັບປຸງ ແລະ ພັດທະນາບັນດາເສັ້ນທາງທີ່ເປັນທາງຫຼວງແຫ່ງຊາດ ເຊັ່ນ ເສັ້ນທາງເລກທີ 13 ເໜືອ, ເສັ້ນທາງເລກທີ 13 ໃຕ້, ເສັ້ນທາງ 18B, ເສັ້ນທາງເລກ 8, ເສັ້ນທາງເລກ 20 ແລະ ເສັ້ນທາງອື່ນໆ ເປັນຕົ້ນ. ບັນດາເສັ້ນທາງເຫຼົ່ານີ້ຈະຕ້ອງໄດ້ຮັບການຍົກລະດັບໃຫ້ໄດ້ມາດຕະຖານສາກົນ. ພ້ອມກັນນັ້ນກໍຕ້ອງສາມາດຮອງຮັບການເຊື່ອມໂຍງກັບບັນດາປະເທດໃນອະນຸພາກພື້ນໄດ້. ພ້ອມກັນນັ້ນກໍຍັງມີບັນດາໂຄງການກໍ່ສ້າງເສັ້ນທາງລົດໄຟ, ບໍ່ວ່າຈະເປັນໂຄງການກໍ່ສ້າງເສັ້ນທາງລົດໄຟແຕ່ທ່າແຂກຫາທ່າເຮືອຫວຸງອາງ, ເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນຫາປາກເຊ ແລະ ເຊື່ອມຈອດກັບປະເທດກຳປູເຈຍ, ກໍຖືເປັນອີກໂຄງການໜຶ່ງທີ່ມີຄວາມສຳຄັນ ແລະ ຈຳເປັນໃນການພັດທະນາພື້ນຖານໂຄງລ່າງທາງດ້ານການຄົມມະນາຄົມຂົນສົ່ງຂອງປະເທດພວກເຮົາ, ເພື່ອໃຫ້ສາມາດບໍລິການທາງຜ່ານກັບບັນດາປະເທດເພື່ອນບ້ານຂອງພວກເຮົາໄດ້ນຳອີກດ້ວຍ. ນອກຈາກນັ້ນແລ້ວ, ລັດຖະບານລາວຂອງພວກເຮົາກໍຍັງມີໂຄງການກໍ່ສ້າງທາງດ່ວນເສັ້ນຕ່າງໆຫຼາຍເສັ້ນດ້ວຍກັນ, ເຊັ່ນວ່າ ທາງດ່ວນນັບຕັ້ງແຕ່ນະຄອນຫຼວງວຽງຈັນຫາບໍ່ເຕັນ, ເຊິ່ງປັດຈຸບັນນີ້ໄລຍະໜຶ່ງຖືວ່າກໍ່ສ້າງໄປສຳເລັດເປັນທີ່ຮຽບຮ້ອຍແລ້ວ, ຄືນັບຕັ້ງແຕ່ນະຄອນຫຼວງວຽງຈັນຫາວັງວຽງ ແລະ ຕໍ່ຈາກນີ້ກໍຕ້ອງສືບຕໍ່ກໍ່ສ້າງນັບຕັ້ງແຕ່ວັງວຽງຫາຫຼວງພະບາງ, ແຕ່ຫຼວງພະບາງຫາອຸດົມໄຊ ແລະ ແຕ່ອຸດົມໄຊຫາບໍ່ເຕັນ ເປັນຕົ້ນ. ໂຄງການກໍ່ສ້າງທາງດ່ວນແຕ່ນະຄອນຫຼວງວຽງຈັນຫານະຄອນຫຼວງຮ່າໂນ້ຍ ແລະ ໂຄງການກໍ່ສ້າງທາງດ່ວນແຕ່ນະຄອນຫຼວງວຽງຈັນຫາປາກເຊ ເປັນຕົ້ນ. ບັນດາໂຄງການກໍ່ສ້າງພື້ນຖານໂຄງລ່າງທາງດ້ານການຄົມມະນາຄົມທີ່ໄດ້ກ່າວມາຂ້າງຕົ້ນນັ້ນ ຖືເປັນຫົວໃຈສຳຄັນໃນການພັດທະນາປະເທດ. ຖ້າຫາກວ່າບັນດາໂຄງການກໍ່ສ້າງເຫຼົ່ານີ້ສາມາດຈັດຕັ້ງປະຕິບັດສຳເລັດຜົນໄດ້, ກໍຈະເຮັດໃຫ້ປະເທດລາວຂອງພວກເຮົານັ້ນກາຍເປັນປະເທດບໍລິການທາງຜ່ານໃນອະນຸພາກພື້ນໄດ້ດີຍິ່ງຂຶ້ນ, ທ່ານຜູ້ຊົມ. ແຕ່ການທີ່ຈະຈັດຕັ້ງປະຕິບັດໄດ້ຄືແນວນັ້ນ, ລັດຖະບານລາວຕ້ອງໄດ້ເອົາໃຈໃສ່ຫຼາຍດ້ານ, ໂດຍສະເພາະແມ່ນບັນດາໂຄງການທີ່ໄດ້ຮັບສຳປະທານໄປແລ້ວນັ້ນ, ລັດຖະບານລາວຕ້ອງໄດ້ມີຄວາມເຂັ້ມງວດຕໍ່ນັກລົງທຶນ ຫຼືວ່າຕໍ່ຜູ້ທີ່ໄດ້ຮັບໂຄງການໄປແລ້ວນັ້ນ, ຕ້ອງບັງຄັບໃຊ້ກົດໝາຍຢ່າງເຂັ້ມງວດ. ຖ້າຫາກວ່ານັກລົງທຶນຄົນໃດທີ່ໄດ້ຮັບໂຄງການໄປແລ້ວ ແຕ່ບໍ່ສາມາດຈັດຕັ້ງປະຕິບັດ ຫຼືວ່າຍັງບໍ່ທັນລົງທຶນກໍ່ສ້າງໂຄງການໄປນັ້ນ, ລັດຖະບານກໍຄວນຍຶດເອົາໂຄງການເຫຼົ່ານັ້ນມາສຳປະທານ ຫຼືວ່າມາຈັດຕັ້ງປະຕິບັດຊອກຫາຜູ້ລົງທຶນໃໝ່. ທັງນີ້ກໍເພື່ອເຮັດໃຫ້ປະເທດລາວຂອງພວກເຮົານັ້ນບັນລຸວິໄສທັດຕາມທີ່ໄດ້ຕັ້ງເປົ້າໝາຍເອົາໄວ້ໃນແຕ່ລະປີນັ້ນເອງ, ທ່ານຜູ້ຊົມ. ຖ້າພວກເຮົາຫາກບໍ່ມີຄວາມເຂັ້ມງວດໃນການສຳຫຼວດກວດກາບັນດາໂຄງການລົງທຶນຕ່າງໆທີ່ໄດ້ກ່າວມາຂ້າງຕົ້ນແລ້ວນັ້ນ, ກໍຈະເຮັດໃຫ້ປະເທດລາວຂອງພວກເຮົານັ້ນບໍ່ສາມາດບັນລຸເປົ້າໝາຍ ຫຼືວ່າບໍ່ສາມາດບັນລຸວິໄສທັດຕາມທີ່ໄດ້ຕັ້ງເອົາໄວ້ນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນ, ການບັງຄັບໃຊ້ກົດໝາຍທີ່ເຂັ້ມງວດ ເພື່ອບັງຄັບໃຫ້ຜູ້ທີ່ໄດ້ຮັບໂຄງການນັ້ນປະຕິບັດຕາມສັນຍານັ້ນ ຖືວ່າມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງສຳລັບການພັດທະນາປະເທດຂອງພວກເຮົາ. ຖ້າບໍ່ດັ່ງນັ້ນແລ້ວ ໂຄງການຕ່າງໆທີ່ໄດ້ຮັບສຳປະທານໄປແລ້ວນັ້ນ ກໍຈະບໍ່ບັນລຸຜົນ ຫຼືວ່າບໍ່ສຳເລັດຕາມເປົ້າໝາຍ ຫຼືວ່າຕາມເຈດຕະນາລົມທີ່ທາງພັກ ແລະ ລັດຖະບານຕັ້ງເປົ້າເອົາໄວ້ຢ່າງແນ່ນອນ ທ່ານຜູ້ຊົມ. ສະບາຍດີ.